ສະບາຍດີເນາະ, ມື້ນີ້ຊິມາແກ້ຂໍ້ທີຫ້າ. ຂໍ້ທີຫ້ານີ້ເນາະ ກໍຄືເຂົາເຈົ້າບອກວ່າໃຫ້ວົງມົນ C ທີ່ມີສົມຜົນເນາະ ຕົວນີ້ ແລ້ວລັດສະໝີຂອງວົງມົນດັ່ງກ່າວເທົ່າກັບຂໍ້ໃດເນາະ, ກໍຄືມີ A ໄປເຖິງ D ເນາະ. ເຮົາຊິມາແກ້ແນວໃດ? ກໍຄືອັນແນວຄິດເນາະ ອັນສູດເນາະ ສູດຈື່ເດີ. ເທົ່າ R ກຳລັງສອງນີ້ ເຊິ່ງວ່າ R ຕົວນີ້ນະ A B ນີ້ເປັນແມ່ນຫຍັງ? ແມ່ນໃຈກາງວົງມົນເດີ. R ນີ້ ລັດສະໝີວົງມົນເນາະ. ນີ້ຈື່ໄວ້ນີ້ນະ ສູດເນາະ. ເຮົາເຮັດແນວໃດກໍຢ່າ ມັນຕ້ອງປັບຕົວນີ້ໃຫ້ມັນໄດ້ກັບຮູບແບບນີ້ ແລ້ວເຮົາຈຶ່ງສະຫຼຸບຕາມຕົວນີ້ເນາະ. ນີ້ ຈາກ ຕົວນີ້ ຂຽນ x ຕົວນີ້ C ອັນນີ້ໄດ້ຢູ່ສອງ ນີ້ແມ່ນບໍ່? ສະແດງວ່າມີສອງຕົວນີ້ ເຮົາເຮັດສອງນີ້ໄດ້ບໍ່? ເພາະວ່າຕົວນີ້ເຮົາຈະໄດ້ເຮັດວ່າ A ກຳລັງສອງບວກ 2AB ບວກ B ກຳລັງສອງ ແມ່ນບໍ່? ແລ້ວຂຽນ y y ກຳລັງສອງ ອັນນີ້ຫົກນີ້ແມ່ນບໍ່? ໄດ້ຢູ່ສາມ. ບາດນີ້ຢູ່ນີ້ເຮົາຈະໄດ້ເຮັດສາມກຳລັງສອງນີ້ ເພາະວ່າ A ກຳລັງສອງບວກ 2AB ບວກ B ກຳລັງສອງເນາະ. ຢູ່ໆເຮົາບວກສອງນີ້ມາ ເຮົາຕ້ອງລົບສອງນີ້ອອກ. ຢູ່ໆເຮົາບວກສາມກຳລັງສອງ ເຮົາຕ້ອງລົບສາມກຳລັງສອງອອກ. ສຸດທ້າຍເປັນຢູ່ສາມເທົ່າສູນ. ຕົວນີ້ພາກສ່ວນນີ້ເຮົາເຮັດໄດ້ວ່າ x ອັນນີ້ເດ້ ສອງເນາະ. ຕົວນີ້ຢູ່ໃນວົງເລັບ ຕົວນີ້ເຮົາເຮັດໄດ້ຢູ່ນີ້ກຳລັງສອງເທົ່າ ເອົາພາກສ່ວນນີ້ໄປຟາກພຸ້ນໝົດ. ສອງກຳລັງສອງເປັນຢູ່ສີ່ ສາມກຳລັງສອງເປັນຢູ່ເກົ້າ ຕົວນີ້ເດ້ ຂ້າມເປັນຢູ່ສາມ ບວກເຂົ້າກັນເປັນຢູ່ 16 ແມ່ນບໍ່? 16 ໄດ້ມາຈາກສີ່ກຳລັງສອງ ຂຽນ ນີ້ ຖ້າເຮົາທຽບໃສ່ສົມຜົນຕົວນີ້ ຈະໄດ້ R ແມ່ນຫຍັງ? ຈະໄດ້ R ເທົ່າສີ່ R ນີ້ແມ່ນຫຍັງ? R ນີ້ເປັນລັດສະໝີຂອງວົງມົນ ຖືກຂໍ້ໃດ ເຮົາກໍໝາຍເອົາຂໍ້ນັ້ນ. ຖ້າເຂົາເຈົ້າຖາມຫາເມັດໃຈກາງວົງມົນ ເຮົາກໍຕອບເມັດໃຈກາງວົງມົນແມ່ນຫຍັງ? ແມ່ນຕົວນີ້ ຫຼືວ່າຂຽນ O ກໍໄດ້ເນາະ ແລ້ວແຕ່ເຮົາຈະຂຽນ. ແມ່ນຫຍັງລະຕົວນີ້? ຢູ່ນີ້ເປັນລົບ ແຕ່ວ່າຢູ່ນີ້ເປັນບວກສອງ ສະແດງວ່າອັນນີ້ຕ້ອງແມ່ນລົບສອງ ອັນນີ້ລົບ B B ນີ້ເປັນສາມ ແບບຊີ້ເນາະ. ສຳລັບຂໍ້ນີ້ເຮົາຕ້ອງແກ້ແບບຊີ້ເນາະ. ແລ້ວບັດນີ້ມາຕໍ່ຂໍ້ທີຫົກ ຂໍ້ທີຫົກນີ້ກໍຄືເຂົາເຈົ້າບອກວ່າອັນດັບທະວີບວກເນາະ. ເຮົາຕ້ອງຮູ້ວ່າອັນດັບທະວີບວກແນວໃດ. ສູດທົ່ວໄປເຮົາຕ້ອງຮູ້ເນາະ AN ເທົ່າກັບຫຍັງ? A1 ບວກ N ລົບໜຶ່ງ D ແມ່ນບໍ່? ເຊິ່ງວ່າ D ຕົວນີ້ເທົ່າກັບຫຍັງ? D ຕົວນີ້ເທົ່າກັບ A2 ລົບ A1 ເທົ່າກັບ A3 ລົບ A2 ເທົ່າໄປເຖິງ AN ລົບ AN ລົບໜຶ່ງ. ຈື່ສູດຕົວນີ້ເນາະ ຈື່ທຸກເທື່ອເນາະ ອັນດັບທະວີບວກ. ແລ້ວອັນແມ່ນຫຍັງ? ຜົນບວກຂອງ SN ເດ້ SN ຕົວນີ້ມັນເທົ່າກັບ N ອັນນີ້ A1 ບວກແມ່ນຫຍັງ? AN. ຈື່ອັນນີ້ນະ. ຕົວນີ້ ຈື່ຕົວນີ້. ສະຫຼຸບວ່າ ຕົວນີ້ເຮົາບໍ່ຮູ້ A1 ກໍຢ່າມັນ ແຕ່ເຮົາເຮັດອັນນີ້ ຈາກນີ້ນະ A5 ບວກ A10 ເທົ່າກັບ 8 A5 ນີ້ ສະແດງວ່າເຮົາແທນໃສ່ນີ້ A5 ສະແດງວ່າ n ເທົ່າ 5 ແມ່ນບໍ່? n ເທົ່າ 5 ຈະໄດ້ຢູ່ A1 n ຢູ່ໃສ? ເອົາ 5 ໄປແທນໃສ່ 5 ລົບ 1 ເປັນຢູ່ 4 4D ນີ້. ຖ້າ A ເທົ່າ 10 ສະແດງວ່າ n ນີ້ເທົ່າ 10 ຈະໄດ້ຢູ່ ອັນນີ້ເປັນ A1 ຕາຍຕົວແລ້ວ ແລ້ວ 10 ຢູ່ ລົບຢູ່ນີ້ 10 ລົບ 1 ຈະໄດ້ຢູ່ເທົ່າໃດ? ເປັນຢູ່ 9 ແມ່ນບໍ່? ນີ້ 8 ແມ່ນບໍ່? A1 A1 ມີຈັກໂຕ? ສອງໂຕ. 4D ບວກ 9D ເປັນຢູ່ 13D ເທົ່າກັບ 8 ແມ່ນບໍ່? ແລ້ວຢູ່ນີ້ເຮົາແຍກເປັນຢູ່ A1 ອັນນີ້ 13 ນີ້ ຕົວນີ້ເທົ່າກັບເທົ່າໃດ? ເທົ່າກັບ A14 ແມ່ນບໍ່? ເພາະວ່າ A14 ເທົ່າກັບ A1 ບວກໃຫ້ 14 ລົບ 1D ແມ່ນບໍ່? ສະແດງວ່າຈະເທົ່າກັບ A14 ເທົ່າກັບ 8 ນີ້ ຂໍ້ນີ້ເທົ່າກັບຕົວນີ້. ແລ້ວເຂົາເຈົ້າຖາມວ່າ ຜົນບວກຂອງ 14 ພົດທຳອິດແມ່ນບໍ່ ເທົ່າກັບຂໍ້ໃດ? ກໍຄື 14 ພົດທຳອິດ ສູດຢູ່ໃສ? ຕົວນີ້ແມ່ນບໍ່? 14 14 ສ່ວນ 2 A1 n 14 ສະແດງວ່າອັນນີ້ກໍເປັນ 14 ນີ້ ຕົວນີ້ເທົ່າກັບຕົວໃດ? ນີ້ ເຫັນບໍ່? ເທົ່າກັບ 8 14 ຫານ 2 ໄດ້ 7 ແຕ່ວ່າຢູ່ໃນວົງເລັບໄດ້ຢູ່ເທົ່າໃດ? 8 7 8 56 ເທົ່າກັບຂໍ້ນີ້ເນາະ ເທົ່າ 56. ຂໍ້ນີ້ງາມອີ່ຫຼີເດີ ຂໍ້ນີ້ ຖ້າໃຜບໍ່ເກັ່ງກໍແກ້ບໍ່ໄດ້ເນາະ ຂໍ້ນີ້ນະ. ເຮົາບໍ່ເກັ່ງກໍຢ່າມັນ ເຮົາຕ້ອງຈື່ສູດເນາະ ຈື່ສູດແລ້ວເຂົາເຈົ້າຊິລັອກແນວໃດ ເຮົາກໍແກ້ໄດ້ໝົດນະ ຂໍ້ນີ້ນະເນາະ. ສຳລັບຂໍ້ນີ້ກໍໝົດໄດ້ເທົ່ານີ້ເນາະ.